ຂ້າພະເຈົ້າຊື່ ສີລາ ແສງດາລາ, ຮຽນຈົບມາຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ສາຂາປ່າໄມ້ ຮຸ່ນທີ 6. ຮູ້ຈັກອາກີຕອນທີ່ອາຈານທາງທີມງານເຂົ້າມາເຜີຍແຜ່ອາກີ 1.1 ໃນການແຂ່ງຂັນອາກີ 1.1. ທຸລະກິດຂອງຂ້າພະເຈົ້າຕັ້ງຢູ່ບ້ານນ້ຳໂອ ເມືອງວຽງພູຄາ ແຂວງຫຼວງນ້ຳທາ. ທຸລະກິດຂອງຂ້າພະເຈົ້າມັນຈະມີສອງກິດຈະກຳເນາະ, ກິດຈະກຳທີໜຶ່ງກໍຄືປູກໝາກເຜັດ, ທີສອງກໍຄືລ້ຽງໝູ. ວ່າເລືອກກິດຈະກຳນີ້ກໍເນື່ອງວ່າໃນການເຮັດທຸລະກິດອັນນີ້ເນາະ ໃນເມືອງວຽງພູຄາເຮົາຍັງມີໜ້ອຍ. ຖ້າເວົ້າເລື່ອງການຕະຫຼາດກໍຄ່ອນຂ້າງມີຄວາມຕ້ອງການສູງ. ຂ້າພະເຈົ້າເອງກໍຄ່ອນຂ້າງມີຄວາມຮູ້ທາງດ້ານວິຊາການ, ຈຶ່ງເຮັດໃຫ້ມີແຮງຈູງໃຈເຮັດທຸລະກິດນີ້ຂຶ້ນມາ. ລາຍລະອຽດອີກ ພາໄປເບິ່ງກິດຈະກຳທຳອິດເນາະ ກໍຄືການປູກໝາກເຜັດນີ້. ເຮົາຈະມີໝາກເຜັດນີ້ ຈະປູກໃນ 36 ນານ, 36 ນານຈະປູກຈຳນວນ 500 ຕົ້ນ. ໃນ 500 ຕົ້ນນີ້ ເຮົາປູກມາໄດ້ 4 ເດືອນແລ້ວ, 4 ເດືອນແລ້ວ ອີກອັນປະມານ 2-3 ອາທິດນີ້ກໍອີກເກັບໄປສົ່ງທ້ອງຕະຫຼາດແລ້ວ. ເນາະ ດຽວນີ້ພາມາເບິ່ງກິດຈະກຳທີສອງຂອງຂ້າພະເຈົ້າ ຄືກິດຈະກຳລ້ຽງໝູ. ໝູຂອງຂ້າພະເຈົ້າໃນນີ້ມັນຈະມີຢູ່ 14 ໂຕ, ເພາະວ່າ 14 ໂຕ ພໍ່ແມ່ພັນຈະມີຢູ່ເກົ້າໂຕ. ໂຕທີໜຶ່ງມັນໃຫ້ລູກແລ້ວ ຈຳນວນຫ້າໂຕຢູ່ຫັ້ນ. ລາຍລະອຽດເຂົ້າໄປເບິ່ງ. ດ້ານດີຂອງທຸລະກິດນີ້ເນາະ ໂຊກດີທີ່ໄດ້ຮັບທຶນສະໜັບສະໜູນຈາກໂຄງການການສ້າງຜູ້ປະກອບການໄວໜຸ່ມ ອາກຣີ 2.2 ທີ່ໄດ້ຮັບທຶນສະໜັບສະໜູນຈາກໂຄງການລູລາ ໂຄງການໂຊລາໂປ. ຍັງໂຊກດີທີ່ມີອາຈານປຶກສາທາງດ້ານການຕະຫຼາດ, ວິຊາການ ຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ໃຫ້ການສະໜັບສະໜູນມາໂດຍຕະຫຼອດ. ສິ່ງທ້າທາຍຂອງທຸລະກິດນີ້ເນາະ ເນື່ອງຈາກວ່າທຸລະກິດນີ້ເປັນທຸລະກິດທີ່ເລີ່ມຕົ້ນໃໝ່ ຈະເຮັດໃຫ້ການເຂົ້າຫາລູກຄ້າບໍ່ໄດ້ດີເທົ່າທີ່ຄວນ. ທ້າຍນີ້ກໍຂໍຂອບໃຈເນາະ ທາງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ພ້ອມດ້ວຍໂຄງການລູລາ ທີ່ໃຫ້ທຶນສະໜັບສະໜູນໃນການລິເລີ່ມທຸລະກິດນີ້ ແລ້ວກໍຂອບໃຈທາງທີມງານທີ່ໃຫ້ການຊ່ວຍເຫຼືອມາໂດຍຕະຫຼອດ. ຂໍຂອບໃຈ.